ແລະມື້ນີ້ເຮົາກໍຢູ່ກັບເຊເລັບທ່ານໜຶ່ງເນາະທຸກຄົນ, ຫຼັງຈາກທີ່ຂ້ອຍໄດ້ລົ້ມນັດລາວມາຫຼາຍຮອບແລ້ວ ແລະມື້ນີ້ຟ້າກໍເປັນໃຈໃຫ້ເຮົາໄດ້ມີເວລາເໝາະສົມຕົງກັນ. ຂອບໃຈຟ້າດິນສຳລັບມື້ນີ້ເນາະທຸກຄົນ. ພາມາຮູ້ຈັກກັບເຈ້ເນາະທຸກຄົນ, ເພິ່ນວ່າມື້ນີ້ມາດ້ວຍອາການບາດເຈັບຫົວເຂົ່າ, ເພິ່ນວ່າຊ່ວງນີ້ຝຶກແລ່ນຫຼາຍ ຢາກໃຫ້ກ້າມເນື້ອຫົວໃຈແຂງແຮງເນາະ, ເວລາເຈັບຈະໄດ້ທົນໄຫວ ເພິ່ນວ່າ. ຈັກເພິ່ນວ່າຫຼືຂ້ອຍວ່າກໍແຍກບໍ່ອອກເລີຍຈັງຫວະນີ້ເນາະ. ເຮັດໄປເຮັດມາເຈັບຫົວເຂົ່າກ່ອນເລີຍເຈ້ເອີຍ, ໂທມາຫາອ້າຍຊ່ວຍກູແດ່ ເພິ່ນວ່າ. ທາງເຮົາກໍໄດ້ຈັງຫວະພໍດີເລີຍ, ຖືວ່າລົງໂຕເລີຍມື້ນີ້. ບໍ່ມີຫຍັງຫຼາຍມື້ນີ້, ຂອບແກ້ວຄືເກົ່າ, ແກ້ກ້າມເນື້ອທີ່ເກີດຈາກການບາດເຈັບຈາກການກິລາມື້ນີ້. ໃນການເບິ່ງແຍງມື້ນີ້ ຖືວ່າຄົນເຈັບກໍໃຫ້ການຮ່ວມມືເປັນຢ່າງດີ, ນອນນິ່ງເປັນຜັກບົ້ງເລີຍ. ສ່ວນເຮົາກໍເຮັດຕາມຫຼັກສູດຕາມຂັ້ນຕອນຄືເກົ່າ, ດູດເຈາະ ບົ່ງເລືອດ, ບົ່ງປຸບກໍຍິ້ມໃສ່ປັບເລີຍ, ເລືອດນີ້ກໍອາລົມດີສຸດໆ, ເຂົາເອີ້ນວ່າເລືອດຍິ້ມ. ແລະເວລາກໍຜ່ານໄປໄວປານຂີ້ຕົວະ, ຄົບ 1 ຊົ່ວໂມງພໍດີ ເພິ່ນກໍຍ່າງອອກມາແບບໂລ່ງໆ, ຈັກໂລ່ງແທ້ບໍ່ແທ້ບໍ່ຮູ້, ອັນນີ້ຖາມເຈົ້າຂອງເອງ. ອອກມາກໍຊອກຫາໝໍກ່ອນເລີຍເນາະ, ເພິ່ນວ່າໝໍຢູ່ໃສ? ເຮົາກໍເປີດໂອກາດໃຫ້ເພິ່ນເວົ້າ, ເວົ້າກັບໝໍກ່ອນ. ໃຜຢາກເຊົາເປັນອອບຟິດຊິນໂດມລະມາເດີ ບອກໄດ້ເລີຍວ່າ ອັນນີ້ຄັ້ງແລກ ຄັ້ງແລກທີ່ເຮັດຂອບແກ້ວ ຮູ້ສຶກວ່າແມ່ນໃຜຊາດິດລະແມ່ນຄັກ ມັກໂຕນີ້ແນ່ນອນ. ເວົ້າແລ້ວກະຊັບເຊັດເນາະ, ສຳລັບມື້ນີ້ຖືວ່າອີຊີ ສຳລັບໃຜທີ່ມີບັນຫາໃດໆກໍຕາມເນາະ, ສາມາດທັກມາຖາມ ຫຼືມາປຶກສາໄດ້, ມາລອງລົມກັນຖາມໄຖ່ເບິ່ງ. ສຳລັບເຄສນີ້ກະສະບາຍດີ.